ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ປັບປຸງກວດກາຄືນມາດຕະຖານດ້ານເຕັກນິກຂອງລົດ ແລະ ຄຸນສົມບັດຂອງຜູ້ຂັບຂີ່ ເພື່ອຄວາມປອດໄພຂອງທຸກຄົນ. ທ່ານຜູ້ຟັງ, ຈາກເຫດການເກີດອຸບັດຕິເຫດລົດເມໂດຍສານສາຍທາງປາກເຊ-ວຽງຈັນ ຂອງບໍລິສັດທ່ອງທ່ຽວລາຍໜຶ່ງປີ້ນຂວ້ຳ ຢູ່ເມືອງປາກກະດິງ ແຂວງບໍລິຄຳໄຊ ໃນວັນທີ 22 ເດືອນເມສາຜ່ານມານີ້ ເຮັດໃຫ້ມີຄົນເສຍຊີວິດ ແລະ ບາດເຈັບຈຳນວນຫຼາຍ. ເຊິ່ງສາເຫດຫຼັກແມ່ນຍ້ອນສະພາບເຕັກນິກລົດບໍ່ໄດ້ມາດຕະຖານ ແລະ ຜູ້ຂັບຂີ່ຂັບຂີ່ດ້ວຍຄວາມປະໝາດ ແລະ ຂາດຄຸນສົມບັດ. ເຫດການທີ່ເກີດຂຶ້ນຄັ້ງນີ້ນັບວ່າຮຸນແຮງຫຼາຍ ຈົນເຮັດໃຫ້ກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການໂຈະຊົ່ວຄາວການບໍລິການຂົນສົ່ງໂດຍສານຂອງບໍລິສັດທ່ອງທ່ຽວນັ້ນໃນເວລາຕໍ່ມາ. ທັງນີ້ ເພື່ອໃຫ້ບໍລິສັດດັ່ງກ່າວໄດ້ກວດກາປັບປຸງຄືນມາດຕະຖານຄວາມປອດໄພດ້ານເຕັກນິກຂອງລົດ ແລະ ຄຸນສົມບັດຂອງຜູ້ຂັບຂີ່ ແລະ ເຫດການນີ້ໄດ້ຖືກຍົກຂຶ້ນເປັນປະເດັນຫຼັກໃນການປຶກສາຫາລືຢູ່ໃນກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດປີ 2025 ຫາ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງການໂຍທາທິການ ແລະ ຂົນສົ່ງ 5 ປີ ແຕ່ 2026 ຫາ 2030. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຢ້ຳວ່າ ການຄຸ້ມຄອງການຂົນສົ່ງໂຍທາທິການ ແລະ ຂົນສົ່ງ ໄດ້ມີແຈ້ງການໃຫ້ອົງການປົກຄອງແຕ່ລະແຂວງ ໃຫ້ກວດກາຄືນທັງໝົດເລື່ອງມາດຕະຖານເຕັກນິກລົດໂດຍສານ, ຄຸນນະພາບຂອງຜູ້ຂັບຂີ່ ຈົນຮອດສະຖານີຜູ້ອະນຸມັດຕ່າງໆ ໃຫ້ຫັນເຂົ້າສູ່ລະບຽບທັງໝົດ. ແຕ່ນີ້ຕໍ່ໄປຕ້ອງໃຫ້ເຂົ້າສູ່ລະບຽບ. ອົງການປົກຄອງທ້ອງຖິ່ນຕ້ອງເປັນເຈົ້າການ, ຂະແໜງການໂຍທາທິການ ແລະ ຂົນສົ່ງຂັ້ນທ້ອງຖິ່ນຕ້ອງເປັນເຈົ້າການແທ້ໆ, ລວມທັງຂະແໜງກ່ຽວຂ້ອງ. ເຈົ້າໜ້າທີ່ຈະລາຈອນກໍຕ້ອງເປັນເຈົ້າການແທ້ໆ. ສຳຄັນທີ່ສຸດແມ່ນຕ້ອງກວດກາຄຸນນະພາບສຸຂະພາບຂອງຜູ້ຂັບຂີ່. ພວກເຮົາຢາກຫັນໄປຄ້າຍໆກັບການບິນ, ໃຫ້ກວດສອບກວດກາສຸຂະພາບທຸກໆປີ. ຄຸນສົມບັດ, ຄວາມສາມາດ, ຄວາມແຂງແຮງຂອງບຸກຄົນກໍຕ້ອງພຽບພ້ອມຈຶ່ງອອກໄປຂັບລົດ. ອັນນີ້ແມ່ນບັນຫາໃຫຍ່. ຄາດໝາຍສູ້ຊົນຮອດປີ 2030 ເຮັດໃຫ້ອັດຕາການເສຍຊີວິດຍ້ອນອຸບັດຕິເຫດຫຼຸດລົງເຄິ່ງໜຶ່ງ, ເຊິ່ງປັດຈຸບັນນີ້ອັດຕາການເສຍຊີວິດຍ້ອນການເກີດອຸບັດຕິເຫດປີໜຶ່ງຫຼາຍກວ່າ 1000 ຄົນ. ເຊິ່ງຜ່ານມາແມ່ນກົນໄກການຄວບຄຸມຂອງພວກເຮົາຍັງເຮັດບໍ່ທັນເຂັ້ມງວດ, ເຮັດບໍ່ທັນໄດ້ດີປານໃດ, ໂດຍສະເພາະແມ່ນການປະຕິບັດມາດຕະການຕໍ່ຜູ້ລະເມີດຍັງເຮັດແບບທຳມະດາຢູ່. ດັ່ງນັ້ນ, ຕໍ່ໄປນີ້ ກະຊວງໂຍທາທິການ ແລະ ຂົນສົ່ງຈະໄດ້ເພີ່ມມາດຕະການທີ່ເຂັ້ມງວດຂຶ້ນຕື່ມອີກ, ໂດຍສະເພາະມາດຕະການປັບໃໝ, ເຮັດໃຫ້ຄົນເຂົ້າລະບຽບ, ເຮັດໃຫ້ຄົນມີວິໄນ, ເຮັດໃຫ້ຄົນມີຄວາມຮັບຜິດຊອບຕໍ່ສັງຄົມ, ຕໍ່ຕົນເອງ. ຕ້ອງປັບປຸງດຳລັດວ່າດ້ວຍການປັບໃໝໃຫ້ເຂັ້ມງວດຂຶ້ນຕື່ມ, ເພື່ອໃຫ້ສັງຄົມຮັບຊາບເຂົ້າໃຈ ແລ້ວຈັດຕັ້ງປະຕິບັດ. ນອກຈາກລົດຂົນສົ່ງໂດຍສານທາງບົກແລ້ວ, ອັນໜຶ່ງອີກແມ່ນກ່ຽວຂ້ອງກັບການເດີນເຮືອ, ການຄຸ້ມຄອງການເດີນເຮືອ. ເຮົາມີນ້ຳຂອງເປັນນ້ຳໃຫຍ່, ເຫັນວ່າຜ່ານມາກໍມີປາກົດການຄືກັນ, ມັນກໍແມ່ນການລະເມີດຄືກັນ. ເຮືອບັນທຸກໄດ້ 100 ຄົນ, ແຕ່ກໍຍັງບັນທຸກເກີນ. ເຮືອເກົ່າແກ່ຊຸດໂຊມບໍ່ໄດ້ກວດກາ ກໍເອົາມາແລ່ນ, ພາໃຫ້ມີບັນຫາເຮືອລົ້ມເຮືອປີ້ນ, ເຮັດໃຫ້ຄົນເສຍຊີວິດ. ອັນນີ້ແມ່ນບັນຫາທີ່ພວກເຮົາພົບເຫັນ, ເຊິ່ງຈະຕ້ອງໄດ້ສຸມໃສ່ແກ້ໄຂຢ່າງຈິງຈັງ. ໃນເວລາໂອ້ລົມຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດປີ 2025 ຫາ 2026 ໃນວັນທີ 6 ພຶດສະພາຜ່ານມານີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເນັ້ນວ່າ ໃຫ້ໂຍທາທິການ ແລະ ຂົນສົ່ງຄຸ້ມຄອງພາຫະນະການຂັບຂີ່ ແລະ ການຂົນສົ່ງໂດຍສານ, ໂດຍສະເພາະລົດເມໂດຍສານໃນຂອບເຂດທົ່ວປະເທດໃຫ້ມີຄວາມປອດໄພ, ຊຶ່ງຈະຕ້ອງໄດ້ເອົາໃຈໃສ່ຢ່າງຈິງຈັງແທ້ໆ, ແນໃສ່ຮັບປະກັນຊີວິດ ແລະ ຊັບສິນຂອງປະຊາຊົນກໍຄືຜູ້ໂດຍສານ. ເປັນເຈົ້າການສົມທົບກັບກະຊວງປ້ອງກັນຄວາມສະຫງົບ ແກ້ໄຂບັນຫາການລະເມີດກົດລະບຽບຈະລາຈອນໃນຕົວເມືອງ. ການດື່ມສິ່ງມຶນເມົາ, ເມົາເຫຼົ້າໄປຂັບລົດ ແມ່ນມີຄວາມຜິດອັນໃຫຍ່ຫຼວງ. ການແລ່ນລົດໄວເກີນຂອບເຂດ, ການຂົນສົ່ງດິນ, ຫີນ, ຊາຍ, ວັດສະດຸກໍ່ສ້າງຕ່າງໆທີ່ບໍ່ຖືກຕ້ອງຕາມລະບຽບ ແລະ ເຊື່ອວ່າໃນຕໍ່ໜ້າ ບັນຫາຄົງຄ້າງເຫຼົ່ານີ້ຈະໄດ້ຮັບການປັບປຸງແກ້ໄຂຢ່າງຈິງຈັງ, ຫັນຈາກການເວົ້າໄປສູ່ການປະຕິບັດໃຫ້ດີຂຶ້ນ ເພື່ອຄວາມປອດໄພຂອງທຸກຄົນ. ບົດຄວາມໂດຍ ຜາຕຸງ.